ນີ້ບັນຍາກາດຍາມແລງໝູ່ບ້ານຕານາງທຸກຄົນເນາະ, ບັນຍາກາດຍາມແລງ ແລ້ວກະຕາເວັນກະແຍງລົງມາທຸກຄົນ. ບັນຍາກາດດີຄັກເລີຍ. ປາດ ສຸດຍອດ ສຸດຍອດທຸກຄົນ ບັນຍາກາດລະດູນີ້ເນາະ. ເບິ່ງພີ່ນ້ອງ ໂອ້ ບັນຍາກາດເນາະພີ່ນ້ອງເອີຍເນາະ. ນີ້ແຫຼະວິຖີຊີວິດເນາະ ໃຊ້ຊີວິດແບບບ້ານໆ ໃຊ້ຊີວິດແບບພຽງພໍ ແລ້ວກະພໍພຽງທຸກຄົນ. ຢູ່ຕາມແມ່ນ້ຳ ຢູ່ຕາມຫ້ວຍຮ່ອງຄອງບຶງເນາະ, ໃຊ້ຊີວິດຢູ່ກັບທຳມະຊາດ ຫາຢູ່ຫາກິນ ເກັບຂອງປ່າຂອງດົງທຸກຄົນເນາະ. ວິຖີຊີວິດຊົນນະບົດລາວ. ກາດໝູ່ບ້ານນີ້ ຄືກັບໃນເທບນິຍາຍເນາະ ທີ່ຮູບເຂົາເຈົ້າວາດແຕ້ມເອົາເນາະ, ແຕ່ນີ້ຄືຊີວິດຈິງເນາະ ເຂົາເຈົ້າຢູ່ໃນນີ້ເນາະ. ສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງເນາະ. ຕອນນີ້ບ່າວລະເອກນະຊິພາ FC ແລ້ວກະທຸກຄົນເນາະ ໄປຊົມບັນຍາກາດໝູ່ບ້ານຕານາງເນາະທຸກຄົນ, ໝູ່ບ້ານທີ່ມີວິວສວຍງາມເນາະ. ແລ້ວກະຫຼາຍຄົນເນາະ ມັກຈະອອກຄລິບແຖວໆນັ້ນເນາະທຸກຄົນ. ກໍຄືບ່າວລະເອກນະ ດົນແລ້ວທີ່ວ່າບໍ່ໄດ້ໄປອອກຄລິບແຖວນັ້ນເນາະພີ່ນ້ອງ. ກໍຄືຊ່ວງນີ້ເປັນຊ່ວງລະດູທີ່ໜ້າຝົນເນາະທຸກຄົນເນາະ. ແລ້ວກະບັນຍາກາດດີເນາະ ແລ້ວກະມີໃບຫຍ້າຂຽວສົດງົດງາມເນາະທຸກຄົນ. ລະດູນີ້ເປັນລະດູທີ່ແບບງາມທີ່ສຸດເລີຍແຫຼະເນາະ. ໄປທຸກຄົນ ດຽວເຮົາເດີນທາງໄປນຳກັນເນາະ. ຕອນນີ້ນະ ມາກັບລົດຄູ່ໃຈຂອງບ່າວລະເອກເນາະທຸກຄົນ, ລຸຍໄດ້ທຸກສະຖານະການເນາະ. ເບິ່ງ ບຸຢ່າງດຽວເນາະນີ້ເນາະ. ນີ້ ເຮົາຊິໄປມື້ນີ້ແມ່ນມາກັບຢູທູບເບີຈາກຫຼວງພະບາງເນາະທຸກຄົນ. ລາວກໍມາໄກອີ່ຫຼີເນາະ ເພາະວ່າລາວນັດບ່າວລະເອກນະວ່າໃຫ້ບ່າວລະເອກນະພາໄປໝູ່ບ້ານຕານາງແດ່, ເພິ່ນຍັງບໍ່ເຄີຍໄດ້ເຫັນທຸກຄົນ. ໄປທຸກຄົນ ດຽວເຮົາໄປຮັບຊົມນຳກັນເນາະ ເພາະວ່າລະເອກກະບໍ່ຄ່ອຍເຫັນດົນແລ້ວເນາະ. ທຸກຄົນ ກ່ອນເດີນທາງມື້ນີ້ກະດຽວແວະເຕີມນ້ຳມັນເນາະ ປ້ຳຫຼອດເນາະ ຢູ່ຕໍ່ໜ້າເຮືອນ ຫຼືວ່າຕໍ່ໜ້າບ້ານຂອງບ່າວລະເອກເນາະທຸກຄົນເນາະ. ນີ້ເຮົາເຕີມໄປ 20,000 ກີບເນາະ 20,000 ກີບ ເງິນໄທປະມານເທົ່າໃດບໍ່ຈັກເນາະ ປະມານ 100 ບາດ ປະມານນີ້ ບໍ່ຮອດເນາະ ບໍ່ຮອດ 100 ເນາະ. ໂອເຄ ນີ້ປ້ຳຫຼອດທຸກຄົນ. ຄືເອື້ອຍເພິ່ນເປັນຄົນຫວຽດເນາະ ມາຂາຍເຄື່ອງຢູ່ລາວຫຼາຍປີແລ້ວທຸກຄົນ. ຕິດໜີ້ເດີ ຕິດໜີ້ໄດ້ເນາະ. ໄດ້ໆໆ ໄດ້ຕິດໜີ້ໜຶ່ງໄໝ. ເອົາ ນີ້ໆ ຈີເອີຍ ໃສ່ເງິນຫວາ. ອ່ະ 20,000 ນະຄັບທຸກຄົນ. ໂອ້ ຕິດໜີ້ແລ້ວບໍ່ໄດ້ ເອີຍ ຕິດໜີ້ແລ້ວບໍ່ໄດ້. ກໍຄືເວົ້າຫຍອກເພິ່ນເນາະ ທີ່ຈິງແມ່ນບ່າວລະເອກນະ ຕິດໜີ້ໄດ້ເດີທຸກຄົນ ຕິດໜີ້ໄດ້ຄູ່ມື້ເລີຍແຫຼະເນາະ. ຕິດຍາມໃດກໍໄດ້ເນາະ ຄະແນນຈ່າຍນະທຸກຄົນເດີເນາະ. ເວລາບ່າວລະເອກນະບໍ່ມີເງິນຕິດຖົງກໍຕິດໜີ້ ແລ້ວກໍໄປນັ້ນໄປນີ້ໃສ່ກ່ອນກໍໄດ້ເນາະ ແບບມີເງິນມາແລ້ວຈຶ່ງຈ່າຍກໍໄດ້ທຸກຄົນເນາະ. ລາວກໍເປັນຄົນໃຈດີ ວຽກຢູ່ຕໍ່ໜ້າບ້ານຂອງບ່າວລະເອກນີ້. Let's go ທຸກຄົນ. ແລ້ວອ້າຍເພິ່ນຕອນນີ້ເພິ່ນກະຖ້າຢູ່ຕະຫຼາດບ້ານດົງນັ້ນແຫຼະເນາະ. ດຽວເຮົາກະຊິໄດ້ແວ່ໄປທາງບ້ານຕານາງນຳກັນເນາະ ເພາະວ່າຊ່ວງນີ້ຊ່ວງຝົນເນາະ ແລ້ວກະຫຼັງຝົນຕົກໜັກສອງສາມມື້ທີ່ແລ້ວນີ້ແມ່ນນ້ຳໄປບ້ານຕານາງເນາະ ກໍຄືນ້ຳຖ້ວມເສັ້ນທາງໄປບ້ານຕານາງເນາະ ເບິດເລີຍທຸກຄົນເນາະ. ຕ້ອງໃຊ້ເຮືອຢ່າງດຽວຈັ່ງຊິໄປ ແຕ່ວ່າຕອນນີ້ນ້ຳລົງເບິດແລ້ວທຸກຄົນ. ກະຕອນນີ້ແມ່ນສອງມື້ແລ້ວທີ່ວ່າຝົນບໍ່ໄດ້ຕົກເນາະ. ດົນອີ່ຫຼີທຸກຄົນເອີຍເນາະ ບໍ່ໄດ້ເດີນທາງມາເສັ້ນນີ້ເນາະ 4-5 ເດືອນພຸ້ນແຫຼະທຸກຄົນເນາະ ບໍ່ໄດ້ໄປເນາະ. ນີ້ເຮົາມາຮັບຊົມບັນຍາກາດນຳກັນທຸກຄົນ. ນີ້ກໍຄືຕອນນີ້ແມ່ນພໍ້ກັນແລ້ວເນາະ ກັບອ້າຍເພິ່ນເນາະ ທີ່ຢູທູບມາຈາກຫຼວງພະບາງເນາະ. ດຽວຊື່ຊ່ອງຫຍັງນະ ຍັງບໍ່ຈັກເດີທຸກຄົນເນາະ. ພໍດີວ່າເພິ່ນຕິດຕໍ່ທາງອ້າຍແມ່ໂຂງວ່າພາເພິ່ນໄປເນາະ ໃຫ້ນ້ອງພາໄປ ກໍເລີຍແອັດກັນມາທາງເຟສບຸກ ທາງອັນວັອດແອັບ ກໍເລີຍພາລາວໄປເນາະ. ໂອ້ ຍາມຝົນມານະ ກໍຄືໄດ້ເຈີແລ້ວເນາະ. ເອີຍ ທຸກຄົນ ຕ້ອງຊ້າໆແດ່ເນາະ. ປາດໂທ້ ຫົນທາງກໍໄດ້ປຽກເນາະທຸກຄົນ ມັນເປັນອັນນັ້ນມັນດອກ ຢຽບໄປເລີຍ. ໂອ້ ກໍຄືຝົນຕົກໜັກເນາະ ກໍເລີຍເສັ້ນທາງມັນມີຂີ້ຕົມແດ່ເນາະ. ຖ້າເກີດວ່າບໍ່ໄດ້ແດດສອງມື້ນີ້ ອາດຊິເຂົ້າຍາກແດ່ຈັກໜ້ອຍແຫຼະ ລົດຈັກເນາະ ເພາະວ່ານ້ຳຫ້ວຍກະມັນຂຶ້ນຫຼາຍເດ້ທຸກຄົນ ເຮົາຂ້າມໄປບໍ່ໄດ້ດອກເນາະ. ຕອນນີ້ນ້ຳຫ້ວຍກະລົງໝົດແລ້ວ. ທຸກຄົນເນາະ ບໍ່ໄດ້ເຫັນດົນບັນຍາກາດແຖວນີ້ ວິວບັນຍາກາດໝູ່ບ້ານເຊີນດຶງເນາະທຸກຄົນ ເມືອງເຊໂປນ ແຂວງສະຫວັນນະເຂດເນາະ ເປັນວິວບັນຍາກາດໝູ່ບ້ານທີ່ດີເລີຍ. ນີ້ໝູ່ບ້ານເຂົາເຈົ້າກໍຢູ່ຕິດແຄມຫ້ວຍແຄມນ້ຳທຸກຄົນເອີຍ. ລະດູນີ້ນີ້ແມ່ນເຮົາເຂົ້າໄປຍາກແດ່ຈັກໜ້ອຍເດີທຸກຄົນ ເພາະວ່າຖ້າເວລາຝົນຕົກນີ້ເນາະ ເຮົາເຂົ້າແລ້ວກະອອກຍາກ ເພາະວ່ານ້ຳມັນຈະຂຶ້ນເດ້ ນ້ຳຫ້ວຍເດ້ ມັນຂຶ້ນແລ້ວເຮົາອອກບໍ່ໄດ້ເດ້ທຸກຄົນເນາະ ນ້ຳມັນແຮງເນາະ ຕ້ອງລະມັດລະວັງເນາະ. ຖ້າເກີດວ່າຜູ້ໃດຢາກມາທ່ຽວ ຢາກມາເລາະແຖວນີ້ເນາະ. ທຸກຄົນ ຕອນນີ້ບ່າວລາເອັກມາຮອດທີ່ບັນຍາກາດໝູ່ບ້ານຕານາງເນາະ. ດຽວຊິພາພີ່ນ້ອງທຸກຄົນນະມາເບິ່ງເດັກນ້ອຍກຳລັງຊິດເບັດເນາະ ຫຼືວ່າຕຶກເບັດທຸກຄົນເນາະ ຢູ່ຕາມຫ້ວຍແມ່ນ້ຳລຳເຊເນາະ. ນີ້ເບິ່ງ ເຫັນບໍ່? ໂອ້ ເດັກນ້ອຍຫຼາຍເລີຍ ພາກັນຫາຢູ່ຫາກິນຕາມທຳມະຊາດແບບບ້ານໆ ທຸກຄົນ. ບັນຍາກາດໝູ່ບ້ານ ເຮືອນຊານບ້ານຊ່ອງຂອງພໍ່ແມ່ພີ່ນ້ອງປະຊາຊົນເນາະ ຢູ່ໃນເຂດນີ້ທຸກຄົນ ຢູ່ຕິດກັບແຄມທາງເລີຍ. ບັນຍາກາດດີ ບັນຍາກາດຕອນແລງໆນີ້ ທຸກຄົນ ນີ້ບັນຍາກາດໝູ່ບ້ານອາຫໍເນາະ. ໂອ້ ບັນຍາກາດຍາມແລງທຸກຄົນເອີຍ. ບັນຍາກາດດີ. ທຸກຄົນ ພາທຸກຄົນມາຊົມວິວບັນຍາກາດໝູ່ບ້ານອາຫໍເນາະ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ. ເບິ່ງບັນຍາກາດເນາະ ນີ້ບັນຍາກາດຍາມແລງທຸກຄົນເດ້ເນາະ. ໝູ່ບ້ານເພິ່ນນະຢູ່ຕິດກັບແມ່ນ້ຳເນາະ ຕິດກັບນ້ຳຫ້ວຍ ນ້ຳຮອງເນາະ. ເບິ່ງທາງພີ້ກະເພິ່ນກຳລັງລ້າງກະຕຸກເນາະພີ່ນ້ອງ ເຫັນບໍ່? ໂຕ ເພິ່ນພາລູກນ້ອຍລ້າງກະຕຸກເນາະ ຕຸກນ້ຳ ລ້າງແລ້ວກະໄປຕັກນ້ຳມາກິນເນາະທຸກຄົນ. ນີ້ ໂອ້ໂຕ. ເຮືອນຊານບ້ານຊ່ອງພໍ່ແມ່ພີ່ນ້ອງປະຊາຊົນເນາະ. ໂອ້ ທຸກຄົນ ນີ້ ທຸກຄົນ ຕອນນີ້ບ່າວລາເອັກກະມາຮອດຢູ່ທີ່ໝູ່ບ້ານຕານາງແລ້ວທຸກຄົນເດີເນາະ. ອັນນີ້ຄືບັນຍາກາດຍາມແລງຂອງໝູ່ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ໂອ້ ເບິ່ງ ຄວາຍກຳລັງກິນຫຍ້າເນາະ. ແຖວນີ້ຍັງມີຄວາຍຫຼາຍເດີທຸກຄົນ. ນີ້ ບັນຍາກາດຍາມແລງ ໝ່ອງນີ້ເປັນໝ່ອງທີ່ເຂົາເຈົ້າຕຳເຂົ້າຕຳນ້ຳທຸກຄົນ. ມາເບິ່ງສາກຄົກຂອງເຂົາເຈົ້າເນາະ. ນີ້ທຸກຄົນ ເຫັນບໍ່? ນີ້ ທາງໝູ່ບ້ານກໍຈະມາຕຳເຂົ້າຢູ່ໃນນີ້ແຫຼະ. ນີ້ ບັນຍາກາດຍາມແລງ ໂຄດດີເລີຍເນາະ. ໂອ້ ໂຕ ທຸກຄົນເອີຍເນາະ. ນີ້ ໂອ້ ບັນຍາກາດເນາະ ດົນອີ່ຫຼີເນາະ ບໍ່ໄດ້ມາເນາະ. ແລ້ວກະບັນຍາກາດດີເນາະ ແລ້ວກະຫຍ້າກະຂຽວສົດງົດງາມເນາະ ໃບໄມ້ທຸກຄົນ ຕົ້ນໄມ້ໃບຫຍ້າຂຽວສົດງົດງາມເນາະ. ແລ້ວກະຢູ່ເທິງພຸ້ນນະທຸກຄົນ ເປັນຈຸດຊົມວິວເນາະ. ເຮົາຫັນມາທາງພີ້ເນາະ ກໍຊິເຫັນໝົດເລີຍ ແຕ່ລະຫຼັງຄາເຮືອນເນາະທຸກຄົນເນາະ. ໂຕ ນີ້ ແລະກະໃຈກາງໝູ່ບ້ານພີ່ນ້ອງ ມີຫ້ວຍນ້ຳເນາະ ທີ່ໄຫຼຜ່ານເລີຍທຸກຄົນເນາະ. ຄືໝູ່ບ້ານນີ້ຄືກັບໃນເທບນິຍາຍເນາະ ຫຼືວ່າໃນຮູບພາບໃດໜຶ່ງທີ່ເຂົາເຈົ້າວາດເນາະທຸກຄົນ. ອັນນີ້ແມ່ນຊີວິດຈິງເລີຍທຸກຄົນເລີຍ. ຍອມຮັບເລີຍວ່າບັນຍາກາດດີເນາະພີ່ນ້ອງ. ໂອ້ໂຕ ເບິ່ງນີ້ເຮືອນຊານຂອງເພິ່ນເນາະ ຕັ້ງຢູ່ຕິດ ແຄມນ້ຳເລີຍເດ້ ຕິດກັນເລີຍທຸກຄົນ. ໂອ້ ໂຕ ໂຕ ນີ້ເພິ່ນກຳລັງໜຶ້ງເຂົ້າ. ໂອ້ ໂຕ ທຸກຄົນ ນີ້ເຮືອນຊານຂອງອ້າຍເພິ່ນເນາະ ນີ້. ທຸກຄົນເອີຍເນາະ ບັນຍາກາດໝູ່ບ້ານຕານາງເນາະ ດົນແລ້ວທີ່ວ່າບ່າວລາເອກບໍ່ໄດ້ໄປເນາະທຸກຄົນ. ໂອ້ ບັນຍາກາດຍາມນີ້ເປັນບັນຍາກາດດີເລີຍເນາະ ຝົນຕົກ ແລ້ວກະຫຍ້າກະຂຽວສົດງົດງາມທຸກຄົນ ແນມໄປທາງໃດກະງາມໄປເບິດເລີຍເນາະ. ກະເດັກນ້ອຍກະທຸກຄົນເນາະ ໂຕ ທຸກຄົນ ດຽວຊິພາພີ່ນ້ອງທຸກຄົນນະ ຂຶ້ນໄປຊົມວິວເນາະ ຂອງໝູ່ບ້ານຢູ່ເທິງພຸ້ນລະທຸກຄົນເດ້ເນາະ. ແລ້ວກະເຮົາຊິແນມມາພີ້ເນາະ. ໂອ້ ເປັນບັນຍາກາດງາມເລີຍລະນີ້. ອໍ ໂຕ ເຫັນບໍ່ທຸກຄົນ ບັນຍາກາດດີຄັກເລີຍ. ເບິ່ງເນາະທຸກຄົນ ຢູ່ທາງພຸ້ນນະ ເຂົາເຈົ້າຊິອາບນ້ຳເນາະ ທັງໝົດໝູ່ບ້ານກະຊິໄດ້ອາບນ້ຳຢູ່ເທິງພຸ້ນລະທຸກຄົນ. ແລ້ວກະມີເດັກນ້ອຍເນາະ ແລ່ນຫຼິ້ນໄລ່ຫຍອກກັນທຸກຄົນເອີຍ. ນີ້ ໂອ້ ໂຕ ເບິ່ງລູກໝູນ້ອຍໝູ່ບ້ານທຸກຄົນ ເຫັນບໍ່ ເພິ່ນລ້ຽງຕາມທຳມະຊາດ ປ່ອຍໄປຕາມໝູ່ບ້ານ ຫາກິນຕາມທຳມະຊາດເລີຍເນາະນີ້. ໂອ້ ໂຕ ນີ້ບັນຍາກາດຍາມແລງໝູ່ບ້ານຕານາງທຸກຄົນເນາະ ບັນຍາກາດຍາມແລງ ແລ້ວກະຕາເວັນກະແຍງລົງມາທຸກຄົນ. ໂອ້ ບັນຍາກາດດີຄັກເລີຍ. ປາດ ສຸດຍອດ ສຸດຍອດທຸກຄົນ ບັນຍາກາດລະດູນີ້ເນາະ. ອາກາດໝູ່ບ້ານນີ້ຄືກັບໃນເທບນິຍາຍເນາະ ທີ່ຮູບເຂົາເຈົ້າວາດແຕ້ມເອົາເນາະ ແຕ່ນີ້ຄືຊີວິດຈິງເນາະ ເຂົາເຈົ້າຢູ່ໃນນີ້ເນາະ. ນີ້ເຫັນບໍ່ທຸກຄົນ ເຮົາເບິ່ງໃນຄລິບແມ່ນຄົນທີ່ຢູ່ນີ້ຄືວ່າມີຄວາມສຸກ ແລະກະສະບາຍຕາເນາະ ແຕ່ວ່າເຂົາເຈົ້າໃຊ້ຊີວິດແທ້ໆຢູ່ໃນນີ້ກໍຄືລຳບາກທຸກຄົນ ເຮັດໄຮ່ແຖວພູເນາະ ແລ້ວກະມອງຫາເງິນຄຳນີ້ກໍຍາກທຸກຄົນເອີຍເນາະ. ເຂົາເຈົ້າກໍອາໄສແຕ່ເຮັດໄຮ່ ຫາເຂົ້າ ປູກເຂົ້າຈັ່ງຊີ້ແຫຼະເນາະທຸກຄົນ. ມອງເຮັດວຽກເຮັດງານໄປຮັບຈ້າງຫັ້ນນັ້ນກະບໍ່ຄ່ອຍມີແຖວນີ້ທຸກຄົນເນາະ ຄືເຂົາເຈົ້າຢູ່ລຽບງ່າຍຈັ່ງຊີ້ແຫຼະ ອາໄສຊີວິດຢູ່ກັບທຳມະຊາດອີ່ຫຼີເນາະ. ໂອ້ ເປັນຈັ່ງໃດ ໄດ້ຊົມບັນຍາກາດຕົວຈິງບັດນີ້? ໂອ້ ສຸດຍອດເລີຍ. ສຸດຍອດເລີຍບໍ່? ສຸດຍອດເລີຍ. ຕົງປົກຢູ່ບໍ່? ຕົງຄລິບຢູ່ບໍ່? ວິວຫຼັກລ້ານເລີຍນະ. ວິວຫຼັກລ້ານບໍ່ນີ້? ຊອກບໍ່ມີແລ້ວ ໜ້າຈະຊອກຍາກແລ້ວຢູ່ທີ່ປະເທດລາວນີ້. ຫາຍາກແລ້ວເນາະ. ອີກ 10 ປີນີ້ຍາກ ຢ້ານບໍ່ມີ. ໂອ້ ອີກ 10 ປີ ສຸດຍອດເລີຍເນາະ. ສຸດຍອດເລີຍ. ເພິ່ນກໍເດີນທາງໄກເດ້ທຸກຄົນເນາະ. ຢູ່ແຕ່ຫຼວງພະບາງພຸ້ນເນາະ. ມາໃສເກາະ? ຫຼວງພະບາງ. ຫຼວງພະບາງ. ແມ່ນ. ໂອ້ ໂຕ ທຸກຄົນເອີຍ ຫຼວງພະບາງ ວຽງຈັນ ແລ້ວກໍລົງມານີ້ ມາທາງໃຕ້. ທຸກຄົນ ເພິ່ນເພື່ອຢາກມາຊົມວິວບັນຍາກາດຫຼັກລ້ານຢູ່ໝູ່ບ້ານຕານາງເນາະທຸກຄົນ. 1,000 ກວ່າກິໂລນະ. 1,000 ກິໂລບໍ່? ຮອດແລ້ວ. ໂອ້ ສຸດຍອດເນາະ. ສາຍບຸທຸກຄົນ ເບິ່ງເອົາເນາະນີ້ ໃຫ້ພາບບັນລະຍາຍເອົາເນາະນີ້ ເຫັນບໍ່ນີ້ ສາຍບຸມັນຕ້ອງຈັ່ງຊີ້ແຫຼະ. ໂຕ ສຸດຍອດເນາະ ບັນຍາກາດເນາະ. ແມ່ນໆໆ ສຸດຍອດເລີຍທຸກຄົນ. ແລະກະບ່າວລາເອກກໍບໍ່ໄດ້ໄປດົນຄືກັນທຸກຄົນ ດົນໆຈັ່ງໄດ້ຊົມວິວບັນຍາກາດແຖວນີ້ເນາະ. ໂອ້ ສຸດຍອດຫຼາຍ ຮູ້ສຶກວ່າມີແຮງ ມີກຳລັງໃຈເລີຍທຸກຄົນ ເຮົາເບິ່ງແບບນີ້ນະ. ຊົ່ວໂມງນີ້ແຫຼະ ວິວບັນຍາກາດດີເນາະ ແລະກະບັນຍາກາດຕອນເຊົ້າກັບຕອນແລງເນາະທຸກຄົນ ທີ່ມີບັນຍາກາດສວຍທຸກຄົນເລີຍເນາະ. ປາດໂທ້ ໂອ້ ສຸດຍອດຄືເກົ່າເນາະ ວິວບັນຍາກາດໝູ່ບ້ານຕານາງນີ້ບໍ່ເຄີຍຕົກເລີຍເນາະ ວິວຫຼັກລ້ານທຸກຄົນ. ໂອ້ ຖ້າຜູ້ໃດໄດ້ມາເຫັນກໍຄືຮູ້ສຶກວ່າສະບາຍໃຈເນາະ ຫຼືວ່າຜູ້ໃດທີ່ແບບເມື່ອຍ ຫຼືວ່າທໍ້ກັບຊີວິດເນາະ ການມາຊົມບັນຍາກາດໝູ່ບ້ານນີ້ ເຮັດໃຫ້ຜ່ອນຄາຍ ແລ້ວກະມີຄວາມສຸກດີທຸກຄົນເນາະ. ເຮັດໃຫ້ເຮົາຮູ້ເລີຍວ່າຄົນທີ່ທຸກ ແລ້ວກະຍັງມີຄົນທີ່ທຸກກວ່າເຮົາ ແລະຄົນທີ່ຈົນ ເຮົາທີ່ວ່າຈົນ ກໍຍັງມີຄົນທີ່ຈົນກວ່າເຮົານະທຸກຄົນ. ເບິ່ງບັນຍາກາດ ໂອ້ ໂທ້ ໝູ່ບ້ານນີ້ເນາະ ເບິ່ງແລ້ວກະຢາກເບິ່ງອີກ ຊົມແລ້ວຢາກຊົມອີກທຸກຄົນ ເບິ່ງແລ້ວກໍຄືບໍ່ເບື່ອນະທຸກຄົນເນາະ. ເບິ່ງຍາມໃດກໍງາມຍາມນັ້ນເນາະ ແບບບໍ່ມີວັນເບື່ອເນາະ ວິວບັນຍາກາດໝູ່ບ້ານຕານາງນີ້. ແລ້ວກະທາງນີ້ອີກກໍຍັງມີເຮືອນຊານບ້ານຊ່ອງຂອງເຂົາເຈົ້າເດີ ນີ້ ເຫັນບໍ່ທາງນີ້ນະ ພີ້ ແລ້ວກໍອອກໄປພຸ້ນເລີຍກໍໄດ້ເນາະ. ລ້ວກະລົງມາທາງນີ້ກະໄດ້ທຸກຄົນ ບ້ານເພິ່ນເນາະ. ນີ້ແຫຼະຈຸດຊົມວິວ. ເດີ ທຸກຄົນ ຕອນນີ້ກຳລັງຍ່າງລົງໄປເນາະ. ໂອ້ ໂຕ ຊັອດໃດກໍງາມໄປເບິດເລີຍພີ່ນ້ອງ. ໂຕ ນີ້ເຮືອນຊານຂອງເພິ່ນເນາະ ພີ່ນ້ອງເອີຍ. ໂຕ ເບິ່ງທຸກຄົນເນາະ ເດັກນ້ອຍນັ່ງເບິ່ງເນາະ. ໂອ້ ໂຕ ເບິ່ງ ເດັກນ້ອຍກຳລັງຮຸມເບິ່ງເນາະ. ເພງລະອາປະລະ ນາ ໂອ້ ເດັກນ້ອຍພາກັນຫຍອກຫຼິ້ນເນາະ. ໂອ້ ໂຕ ນີ້ ທຸກຄົນ ນີ້ບັນຍາກາດເນາະ ເບິ່ງບັນຍາກາດລ້ວນໆເດີທຸກຄົນເນາະ ຊົມວິວລ້ວນໆເລີຍ. ເບິ່ງພີ່ນ້ອງ ໂອ້ ບັນຍາກາດເນາະພີ່ນ້ອງເອີຍເນາະ. ນີ້ແຫຼະວິຖີຊີວິດເນາະ ໃຊ້ຊີວິດແບບບ້ານໆ ໃຊ້ຊີວິດແບບພຽງພໍ ແລ້ວກະພໍພຽງທຸກຄົນ ຢູ່ຕາມແມ່ນ້ຳ ຢູ່ຕາມຫ້ວຍຮ່ອງຄອງບຶງເນາະ ໃຊ້ຊີວິດຢູ່ກັບທຳມະຊາດ ຫາຢູ່ຫາກິນ ເກັບຂອງປ່າຂອງດົງທຸກຄົນເນາະ ວິຖີຊີວິດຊົນນະບົດລາວ. ປາດເບິ່ງເນາະ ທາງພຸ້ນກະຊິມີເດັກນ້ອຍນັ່ງຫຼິ້ນທຸກຄົນ. ໂອ້ ໂຕ ຫຍ້າກະຂຽວສົດງົດງາມແຮງທຸກຄົນເອີຍ. ເບິ່ງເນາະ ໂອ້ ໂຕ ເພິ່ນລ້າງໜ້າລ້າງຕາຢ່າງສະບາຍເລີຍ ຕາມຫ້ວຍໃຫຍ່ເນາະ. ໂອ້ ພີ່ນ້ອງ ແລະກະຫ້ວຍນ້ຳກະໃສດີທຸກຄົນ ເບິ່ງເນາະ. ໂອ້ ໂຕ ທຸກຄົນເດີ ນີ້ ຈະພາທຸກຄົນມາເບິ່ງເຮືອນຫຼັງນ້ອຍໆ ຫຼັງນີ້ເນາະ. ນີ້ ທຸກຄົນເອີຍ ເຫັນບໍ່? ຫຼັງນ້ອຍໆ ທຸກຄົນ ຢູ່ແບບສະບາຍໆເນາະ. ນີ້ ໂຕ ປາດ ເຮືອນຫຼັງນີ້ຢູ່ນຳກັນຈັກຄົນເນາະພີ່ນ້ອງ? ນີ້ເນາະ ໂອ້ ເຫັນໃນເຮືອນຂອງເພິ່ນກະຊິມີວີງຊ້ອນປາເນາະ ແລ້ວກະມີແຜ່ນໂຊລາເຊວຢູ່ໃນນີ້ ບໍ່ມີໄຟຟ້າໃຊ້ທຸກຄົນເນາະ. ນີ້ ນີ້ເຈົ້າຂອງເຮືອນກໍລົງມາແລ້ວເນາະ. ບັນຊວນ ສະບາຍດີເດີ. ຢູ່ນຳກັນຈັກຄົນເນາະແມ່ຕູ້? ສອງຄົນ ສອງອ້າຍນ້ອງ ບໍ່ມີລູກມີເຕົ້າ. ໂອ້ ແມ່ນບໍ່? ໂອ້ ຕົ້ມກໍບໍ່ມີເຂົ້າ ເຂົ້າກໍບໍ່ມີ ຜ້າຫົ່ມກໍບໍ່ມີ. ເອີ ຜ້າຫົ່ມໝົດ ຂອງກິນກໍບໍ່ມີເນາະ. ໂດຍ ໂດຍ ພີ່ນ້ອງ FC ທຸກທ່ານ ແລະກະຖ້າຜູ້ໃດເຫັນໃຈເພິ່ນກະຝາກສະໜັບສະໜູນເພິ່ນແດ່ເດີ. ໂອ້ ຢູ່ນຳກັນສອງເອື້ອຍນ້ອງ. ເອີ ເອື້ອຍເຈັບ ເຈັບບໍ່? ເອີ ເຈັບ. ໂອ້ ລະເປັນຫຍັງ? ເຈັບທ້ອງ ເຈັບ. ໂອ້ ຢູ່ນຳກັນສອງເອື້ອຍນ້ອງເດ້ທຸກຄົນ ບໍ່ມີລູກບໍ່ມີເຕົ້າເນາະ. ທຸກຄົນເອີຍ ນີ້ແຫຼະເຮືອນຫຼັງນີ້. ໂອ້ ສູ້ໆເດີແມ່ຕູ້ເດີ. ຢູ່ມຸມໃດກະງາມມຸມນັ້ນທຸກຄົນ ເບິ່ງແລ້ວບໍ່ເບື່ອເລີຍໝູ່ບ້ານນີ້ເນາະ. ໂຕ ໂຕ. ອັນນີ້ນະເປັນຖະໜົນຫົນທາງເນາະ ເຂົາເຈົ້າທ່ຽວໄປທ່ຽວມາເດີທຸກຄົນ. ໝົດແລ້ວຫວາ? ໄປແລ້ວ. ໄດ້ແລ້ວນະ. ສະບາຍດີ. ຫຍັງເນາະ? ຈອຍ. ນ້ອງຈອຍ. ໂອ້ ບໍ່ໄດ້ຖ່າຍນ້ອງຈອຍດົນໆເນາະ. ນາງເອກຊ່ອງບ່າວມັນຄົນເດີນທາງເດີທຸກຄົນ ທີ່ເຫັນນ້ອງຈອຍໄປຕັກນ້ຳເນາະ. ຕອນນີ້ເຮັດວຽກແລ້ວລະບໍ່? ເຮັດຫຍັງແດ່ມື້ນີ້ນະ? ຕຳເຂົ້າ ຕັກນ້ຳກັນແລ້ວແຫຼະ. ໂອ້ ເປັນຜູ້ສາວເຕັມໂຕແລ້ວບໍ່ຕອນນີ້ ຫຼືຍັງ? ຍັງ. ຍັງບໍ່ໄດ້ທັນລົມຜູ້ບ່າວບໍ່? ໂອ້ ຍັງໂສດເນາະ ຍັງນ້ອຍເນາະ. ຈັກປີກໍຕອນນີ້ນະ? ບໍ່ຮູ້. ບໍ່ຮູ້. ໂອ້ ນີ້ແຫຼະເນາະ ຜູ້ສາວຢູ່ໃນເຂດຊົນນະບົດເຂົາເຈົ້າຈະບໍ່ຈັກອາຍຸຕົວເອງເນາະ. ເປັນໃດເປັນຜູ້ສາວແລ້ວບໍ່ຈັກອາຍຸຕົວເອງບັດນີ້? ໂອ້ ເອື້ອຍສາວລອຍ ນ້ອງສາວສາວລອຍເນາະ ທີ່ເຄີຍຖ່າຍ. ເອື້ອຍເຈົ້າໄດ້ລູກແລ້ວຕິຕອນນີ້? ຍັງບໍ່? ລາວມາຢາມເຈົ້າຢູ່ບໍ່? ມາຢູ່ບໍ່ຢູ່ພີ້? ບໍ່ໄດ້ມາເລີຍ. ແລ້ວເຈົ້າໄປບໍ່ເຮືອນລາວ? ບໍ່ໄປ. ອໍ ຄືບໍ່ໄປບັດນີ້? ສະບາຍດີເນາະ ບໍ່ໄດ້ພໍ້ກັນດົນເນາະ. ຈື່ກັນໄດ້ຢູ່ຕິ? ດຽວຊິພາບ່າວມັນມາຫາອີກເດີ. ໂອເຄ ບາຍບາຍ. ໂທ້ ທຸກຄົນເດີເນາະ ເບິ່ງຊັອດໃດມຸມໃດກໍບໍ່ເບື່ອຈັກເທື່ອທຸກຄົນ. ທຸກຄົນ ຕອນນີ້ກະບ່າວລາອິກໄດ້ອອກຈາກໝູ່ບ້ານຕານາງເປັນທີ່ລຽບຮ້ອຍແລ້ວເນາະ. ເປັນໝູ່ບ້ານທີ່ມີວິວສວຍງາມທຸກຄົນເອີຍເນາະ.